ຍຸດທະກັດການຍຶດຄອງລາວຈາກຫວຽດນາມ. ສະບາຍດີທ່ານຜູ້ຟັງທີ່ເຄົາລົບ ແລະ ນັບຖື. ພາກທີ 3 ການຄວບຄຸມພັກ ປປ ລາວ. ເພື່ອໃຊ້ແຜນການຄວບຄຸມພັກລູກໃນເມືອງລາວໃຫ້ໜາແໜ້ນກວ່າເກົ່າທາງຮູບນອກ, ມາເຖິງປີ 1955 ພວກເຂົາໄດ້ສ້າງຕັ້ງພັກປະຊາຊົນລາວ ທີ່ແຍກຕົວອອກຈາກພັກຄອມມິວນິດອິນໂດຈີນ ແລະ ປະກາດພາຍຫຼັງພັກຄອມມິວນິດອິນໂດຈີນຍຸບຕົວຢ່າງເປັນທາງການ. ແຕ່ເນື້ອແທ້ນັ້ນ, ພັກປະຊາຊົນທີ່ເປັນພັກປະຊາຊົນປະຕິວັດລາວ ແມ່ນຢູ່ໃຕ້ການຄວບຄຸມໂດຍກົງຂອງຄະນະກຳມະການພາກຕາເວັນຕົກຂອງພັກຄົນງານຫວຽດນາມ, ຄືພັກລາວດົງຫວຽດນາມ, ຊຶ່ງເປັນຄະນະກຳມະການພາກຕາເວັນຕົກຂອງພັກລາວດົງ, ມີຊື່ລັບວ່າ ເຊເປ 38 ທີ່ປະຈຳການຢູ່ແຕ່ລະຂັ້ນ ເປັນຜູ້ ແລະ ບົ່ງຕົວໂດຍກົງ. ສ່ວນສູນກາງຂອງພັກລາວກໍພຽງແຕ່ເປັນຜູ້ຕອດຫົວເຫັນດີນຳເທົ່ານັ້ນ. ກ່ຽວກັບວຽກງານສ້າງພັກຢູ່ເຂດຝ່າຍກົງກັນຂ້າມນັ້ນ, ໄດ້ມອບໃຫ້ພັກຫວຽດນາມ ຊຶ່ງມີພື້ນຖານຂອງພັກຢູ່ໃນໝູ່ຊາວຫວຽດນາມຕ່າງດ້າວຢູ່ລາວມາແຕ່ເຫິງນານແລ້ວນັ້ນ ເປັນຜູ້ຮັບຜິດຊອບໂດຍກົງ. ສະນັ້ນ, ຈົນມາຮອດເວລາຍຶດອຳນາດທົ່ວປະເທດໃນປີ 1975 ພັກລາວຈຶ່ງບໍ່ມີອົງຄະນະພັກໃຕ້ດິນຢູ່ໃນເຂດດັ່ງກ່າວເລີຍ. ການແຕ່ງຕັ້ງສູນກາງພັກ ຫຼື ກຳມະການກົມການເມືອງຂອງພັກ, ເຖິງແມ່ນວ່າມີກົດລະບຽບຂອງພັກໄດ້ບັນຍັດໄວ້ວ່າ ຕ້ອງແມ່ນກອງປະຊຸມໃຫຍ່ທົ່ວປະເທດເປັນຜູ້ເລືອກຕັ້ງກໍຕາມ, ແຕ່ໃນຕົວຈິງແລ້ວ ມັນແມ່ນກົມການເມືອງສູນກາງພັກຫວຽດນາມເປັນຜູ້ບົ່ງຕົວໂດຍກົງ. ມາດຕະຖານ ຫຼື ຄຸນວຸດທິທີ່ຈະເປັນສູນກາງພັກ ຫຼື ກຳມະການກົມການເມືອງຂອງພັກລາວນັ້ນ, ກ່ອນອື່ນຜູ້ກ່ຽວຕ້ອງບູຊາໂຮຈິມິນ ແລະ ເປັນຜູ້ນິຍົມຫວຽດນາມຢ່າງລົ້ມຫົວຈົມທ້າຍ. ພ້ອມນັ້ນກໍຕ້ອງເປັນຄົນທີ່ເອີ້ນໄດ້ວ່າບອກນອນສອນງ່າຍ ແລະ ບໍ່ເປັນຄົນມີການສຶກສາສູງ. ທັງນີ້ກໍເພື່ອພວກເຂົາຈະຄວບຄຸມ ແລະ ບັນຊາໄດ້ງ່າຍ. ຕະຫຼອດເວລາ 30 ປີມານີ້, ພວກເຂົາບໍ່ໄດ້ເອົາໃຈຊ່ວຍສຶກສາອົບຮົມທິດສະດີໃຫ້ແກ່ຄົນລາວຢ່າງໃດ, ແຕ່ຫ້າມບໍ່ໃຫ້ອ່ານນິພົນຂອງນັກປະຕິວັດອື່ນໆຢ່າງເດັດຂາດ. ພ້ອມກັນນັ້ນກໍໂຄສະນາໃສ່ຮ້າຍປ້າຍສີພັກຂອງປະເທດອື່ນໆ, ແລ້ວຍົກຍ້ອງແຕ່ພັກຫວຽດນາມ ແລະ ພັກໄກສອນວ່າເປັນພັກແຫ່ງລັດທິມາກສ໌ເລນິນທີ່ແທ້ຈິງ. ຢ່າງບໍ່ເຫືອດສົກເຫືອດປາກ, ທັງໝົດເຫຼົ່ານີ້ກໍແມ່ນເພື່ອສ້າງໃຫ້ສະມາຊິກພັກປະຊາຊົນປະຕິວັດລາວໃຫ້ເປັນຄົນງົມງວາຍ, ບໍ່ມີຫົວຄິດປະດິດສ້າງ, ໂງ່ຈ້າລ້າຫຼັງ, ບໍ່ສາມາດຈະເປັນຕົວຂອງຕົວເອງໄດ້. ທຸກຮ່າງມະຕິ ແລະ ແຜນການດຳເນີນງານທຸກໆສະບັບຂອງສູນກາງພັກ ຫຼື ຂອງຄະນະພັກທຸກຂັ້ນຂອງພັກປະຊາຊົນປະຕິວັດລາວ ກໍລ້ວນແຕ່ແມ່ນອົງການເຊເປ 38 ເປັນຜູ້ແຕ່ງອອກໂດຍກົງ, ທັງແປ ແລະ ເປັນພາສາລາວໃຫ້ພ້ອມ. ຕໍ່ມາ, ຍ້ອນພວກເຂົາເຫັນວ່າຄົນຫວຽດນາມແປຄວາມລາວບໍ່ຄ່ອຍຈະຖືກຄວາມລາວ, ເຮັດໃຫ້ຜູ້ອ່ານ ຫຼື ຜູ້ຟັງມີການວິພາກວິຈານດ້ວຍຄວາມບໍ່ພໍໃຈ, ຈຶ່ງໄດ້ມອບການແປເອກະສານພາສາຫວຽດນັ້ນໃຫ້ເປັນພາລະຂອງຄົນລາວ. ດັ່ງນັ້ນ, ຕັ້ງແຕ່ມື້ກຳເນີດເປັນຕົ້ນມາ, ພັກໄກສອນຈຶ່ງໄດ້ກາຍເປັນເຄື່ອງມືຂອງພັກຫວຽດນາມໃນການຄວບຄຸມລາວ ແລະ ເພື່ອສ້າງຫອນ ອັນທີ່ເອີ້ນວ່າສະຫະພັນອິນໂດຈີນ, ໂດຍເອົາລາວ ແລະ ກຳພູຊາເປັນເມືອງຂຶ້ນຂອງພວກເຂົາ ແລະ ດຳເນີນລັດທິແຜ່ອຳນາດ, ຂະຫຍາຍດິນແດນຢູ່ໃນຂົງເຂດອາຊີອາຄະເນ, ຊຶ່ງເປັນການຂົ່ມຂູ່ສັນຕິພາບ ແລະ ສະຖຽນລະພາບໃນພາກພື້ນແຫ່ງນີ້ຕະຫຼອດໄປ. ທ່ານຜູ້ຟັງທຸກໆທ່ານ, ສາລະຄະດີຍຸດທະການການຍຶດຄອງລາວຈາກຫວຽດນາມ ພາກທີ 3 ວ່າດ້ວຍການຄວບຄຸມພັກ ສປປ ລາວ ກໍຈົບສິ້ນພໍດີ. ເຊີນທ່ານຕິດຕາມຮັບຟັງພາກຕໍ່ໄປໄດ້ໃນສັບປະດາໜ້າ. ໂຊກດີມີໄຊຈົ່ງເກີດມີແດ່ທ່ານຜູ້ຟັງທຸກໆທ່ານ. ສະບາຍດີ.